ຕອນຕົວນັ້ນເປັນຮ້າງ ຮ້າງແລ້ວບໍ່ຕົວນັ້ນ? ຍັງ. ຍັງ ຍັງໄປນອນຢູ່ບໍ່? ຍັງມີຄົນໄປນອນ ບໍ່ ບໍ່. ເປະຫຍັງເກາະ? ເປະຕັງກັບ ເປະຕັງກັບ. ຖ້າວ່າເປັນທາງບ້ານເຮົາຄືໝາກກ້ວຍພີ່ນ້ອງ. ສ່ວນຫຼາຍນີ້ມີແຕ່ຜູ້ຍິງເນາະຕຳເນາະ ຜູ້ຊາຍບໍ່ໄດ້ຕຳ. ບໍ່. ຜູ້ຊາຍນີ້ຂີ້ຄ້ານນະລີ ຜູ້ຊາຍນີ້ຂີ້ຄ້ານ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົາ EP ນີ້ບ່າວໂນດໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານຕຸງແຕງເນາະ. ບ້ານຕຸງແຕງນີ້ເປັນໝູ່ບ້ານທີ່ວ່າເພິ່ນຍ້າຍອອກມາແຕ່ບ້ານຮ້າງພີ່ນ້ອງເນາະ ອອກມາຫຼາຍປີແລ້ວແຫຼະພີ່ນ້ອງເອີຍເນາະ. ຢູ່ຂ້າງໃນນັ້ນຈະເປັນອັນບ້ານຮ້າງແລ້ວພີ່ນ້ອງ ແຕ່ວ່າມາໃນປັດຈຸບັນຢູ່ທາງນີ້ນີ້ ຈະເປັນບ້ານທີ່ວ່າເຂົາເຈົ້າຈັດສັນໃຫ້ເນາະ. ນີ້ແຫຼະ ຫຼາຍໆຄົນຖາມວ່າ ເວລາເຂົາຍ້າຍອອກມາແຕ່ພຸ້ນແຫຼະ ເຂົາໄປໃສພີ່ນ້ອງ? ເຂົາມາຢູ່ນີ້ເນາະ ຕາມເສັ້ນທາງໃຫຍ່ພີ່ນ້ອງເອີຍ. ນີ້ ອັນນີ້ຄືບ້ານຫຍັງ? ອ້າຍຖາມແດ່ ບ້ານຫຍັງ? ບ້ານຕຸງແຕງ. ເອົາ ນີ້ຄືບ້ານຕຸງແຕງພີ່ນ້ອງເນາະ ເປັນໝູ່ບ້ານຊົນເຜົ່າປະໂກະກະໂດ ທີ່ວ່າພາກັນຍ້າຍອອກມາແຕ່ບ້ານຮ້າງ. ບັນຍາກາດໝູ່ບ້ານເພິ່ນນີ້ ເພິ່ນຈະມາຕັ້ງຢູ່ຕາມຫຸບເຂົາພີ່ນ້ອງເນາະ. ຂ້າງຫຼັງເຮືອນຊານເພິ່ນນີ້ ຈະເປັນຫຸບເຂົາເລີຍໄດ໋ ເຫັນບໍ່? ບັນຍາກາດນີ້ດີຂະໜາດເລີຍ. ປາດໂທ້ ແນມໄປ 360 ອົງສາ ພູເຂົາອ້ອມຮອບພີ່ນ້ອງເນາະ. ພຸ້ນ ແມ່ນໝົດເລີຍໄດ໋ ທາງເບິ່ງນັ້ນ ພຸ້ນເນາະ. ເຮືອນຊານຢູ່ໃນເຂດນີ້ຈະເປັນເຮືອນໄມ້ພີ່ນ້ອງ ຈະເປັນເຮືອນໄມ້ໝົດແລ້ວເນາະ. ເຮືອນຝາກະແຕະ ເຮືອນມຸງຫຍ້ານີ້ບໍ່ຄ່ອຍມີແລ້ວພີ່ນ້ອງເນາະ. ເປັນເຮືອນທີ່ວ່າທັນສະໄໝແລ້ວໄດ໋ເນາະ ເຮືອນລຸ້ນໃໝ່ທັນສະໄໝໝົດແລ້ວ. ເຮືອນນີ້ຫັ້ນ ເຂົາເຈົ້າ ບ້ານນີ້ເຂົາຍ້າຍມາແຕ່ບ້ານຮ້າງຫັ້ນແມ່ນບໍ່? ແມ່ນ. ເຂົາຍ້າຍມາຈັກປີລະ? 1 ປີ 1 ປີ. ໂອ້ ແຕ່ກ່ອນນະຢູ່ພຸ້ນແມ່ນບໍ່? ແຕ່ກ່ອນນີ້ພາກັນຢູ່ພຸ້ນພີ່ນ້ອງ ດຽວນີ້ຍ້າຍມາຢູ່ພີ້ໝົດແລ້ວ. ແມ່ນອີ່ຫຼີຊະ ແມ່ນແລ້ວ ແມ່ນແລ້ວເນາະ. ເອົາ ນີ້ແຫຼະໝູ່ບ້ານເພິ່ນພີ່ນ້ອງເອີຍເນາະ ກຳລັງຈະເປັນໝູ່ບ້ານທີ່ວ່າເພິ່ນຈັດສັນເປັນທີ່ຮຽບຮ້ອຍເນາະ ໃຫ້ຜູ້ຄົນມາຢູ່ນີ້. ໃຜເຄີຍຢູ່ໃນບ້ານນາຍໆພຸ້ນເນາະ ເຂົາຈະມາຢູ່ນີ້ຈົນໝົດເລີຍ. ຕອນນີ້ເພິ່ນກຳລັງພັດທະນາພີ່ນ້ອງ ພັດທະນາປ່ຽນແປງໄປເນາະ ເພາະວ່າກຳລັງຈະເອົາໄຟຟ້າເຂົ້າເນາະ. ດຽວນີ້ກຳລັງຕັ້ງເສົາໄວ້ ແລ້ວກະເຮັດຫົນທາງຕາມເຮືອນຕາມຊານໝົດແລ້ວ. ວິຖີຊີວິດຊາວບ້ານພີ່ນ້ອງເອີຍ ຍາມແລງໆເນາະ. ທາງນີ້ຍັງບໍ່ມີໂຮງສີເຂົ້າເນາະ ຕຳເອົາເນາະ ໄດ້ຕຳເອົາ ເປັນໜ້າທີ່ຂອງຜູ້ຍິງໃນຊົນເຜົ່າເຮົາ. ສ່ວນຫຼາຍນີ້ມີແຕ່ຜູ້ຍິງເນາະຕຳເນາະ ຜູ້ຊາຍບໍ່ໄດ້ຕຳ. ບໍ່. ຜູ້ຊາຍນີ້ຂີ້ຄ້ານນະລີ ຜູ້ຊາຍນີ້ຂີ້ຄ້ານ ຜູ້ຊາຍນີ້ເນາະ. ມີແຕ່ກິນ ຜູ້ຊາຍນີ້ຮູ້ແຕ່ກິນ. ມີແຕ່ກິນ ຕຳກໍຂາຍ ຜູ້ຍິງລະຕຳເນາະ. ເອົາ ຢາຍຂະໜົມ ຢາຍຂະໜົມ ບໍ່ຢາຍຂະໜົມບໍ່ໃຫ້ຖ່າຍເດ້. ແກ້ວ ແກ້ວ. ອັນນີ້ລູກສາວບໍ່? ສາວ ນ້ອງສາວ ນ້ອງສາວ ຫຼານເຈົ້າ ຫຼານສາວ. ເອົາໄມ້ທາງນັ້ນນີ້ ຫາກະກ່ຽວ ຫາກະກ່ຽວ. ໂອ້ ຕຳເລີຍ ໄດ້ຕຳເອົາເນາະ. ຄິດວ່າມີໂຮງສີແຫຼະ ຍັງບໍ່ມີ ບໍ່ມີໄຟຟ້າ. ບໍ່ມີໄຟຟ້າບໍ່ຢູ່ນີ້? ໂອ້ ຍັງບໍ່ມີໄຟຟ້າ. ບໍ່ມີ ໂອ້ ບໍ່ມີໄຟຟ້າ ບໍ່ມີໄຟຟ້າ. ເບິ່ງນີ້ພີ່ນ້ອງເອີຍ ຕຳຕຶບ ຕຶບ ຕຶບ ຕຶບ. ກ່ອນຈະໄດ້ເຂົ້າກິນກະບໍ່ໄດ້ງ່າຍ ໄປເຮັດໄຮ່ມາແລ້ວ ເອົາມາຕາກລຽບຮ້ອຍ ມາເອົາຂີ້ຫຍັງອອກຕ່າງໆ ພີ່ນ້ອງເນາະ ຈາກເຂົ້າ ມາກໍໄດ້ມາຕຳແບບຊີ້ແຫຼະເນາະ ເພາະວ່າບ້ານເພິ່ນນີ້ຍັງບໍ່ມີໄຟຟ້າ. ນ້ຳມີແລ້ວບໍ່? ນ້ຳປະປາມີແລ້ວບໍ່? ຍັງ ຍັງບໍ່ມີນ້ຳກະ ໄຟຟ້າກະຍັງບໍ່ມີ. ໂອ້ ອອກມາຢູ່ພີ້ຈັກປີແຫຼະ? ໄດ້ບໍ່ປີໜຶ່ງ? 3 ປີ. ອອກມາແຕ່ບ້ານຮ້າງຫັ້ນແມ່ນບໍ່? ອອກມາແຕ່ຕຸງແຕງໃນແມ່ນບໍ່? ໂອ້ ເພິ່ນອອກມາແຕ່ບ້ານຕຸງແຕງທາງໃນແມ່ນອີ່ຫຼີພີ່ນ້ອງເນາະ. ອັນນີ້ເຂົ້າຫຍັງນີ້? ເຂົ້າໄຮ່ບໍ່? ເປັນເຂົ້າໄຮ່. ມັນຄືດຳຈັ່ງຊີ້ຊະ? ເຂົ້າເໝົາບໍ່? ເຮັດເຂົ້າເໝົາກິນບໍ່? ຄືດຳແທ້. ຂໍຈັບແດ່ເດີ. ເປັນຄືແບບເຂົ້າກ່ຳນີ້ພີ່ນ້ອງເອີຍ. ເຂົ້າກ່ຳ ເຂົ້າກ່ຳແມ່ນບໍ່? ຫັ້ນເດ ວ່າແລ້ວ ເປັນເຂົ້າກ່ຳອັນນີ້ນະ. ເຂົ້າໄຮ່ຢູ່ ແຕ່ວ່າເປັນເຂົ້າກ່ຳ. ເຂົ້າອັນແບບນັ້ນກໍປູກ ເຂົ້າກຳກໍປູກເນາະ. ເຂົ້າກຳນີ້ຊິໄດ້ກິນກ່ອນແມ່ນບໍ່? ພຸ້ນ ຄົກ ເປັນຍາວໆເນາະທາງນີ້ເນາະ ບໍ່ເປັນຕຸ່ມໆເດ້. ຄົກເຂົາເຈົ້າ ພີ່ນ້ອງເອີຍ ເຄື່ອງສີເຂົ້າບູຮານເຂົານີ້ຈະເປັນແບບຊີ້ເນາະ ຈະເປັນແບບນີ້ແຫຼະ. ແລະສາກເຂົານີ້ຈະເປັນສາກແບບຍາວໆ ພີ່ນ້ອງເອີຍ ຢາກຄືກັບທາງອັນຊົນເຜົ່າຕາອຸຍເນາະ ບໍ່ຄືກັບປາໂກະເດ້ທາງນີ້. ສາກຄົກນີ້ຈະຄືທາງຕາອຸຍ ພີ່ນ້ອງເອີຍເນາະ ບໍ່ຄືກັບອັນຢູ່ທາງເຜົ່າມັງກໍ ຫຼືວ່າເຜົ່າບລູເນາະ. ລູກສະໃພ້ ເອົາ ຍ່າງເລາະໆໝູ່ບ້ານມັນກ່ອນພີ່ນ້ອງ ເບິ່ງບັນຍາກາດຍາມແລງເນາະ. ໝູ່ບ້ານເພິ່ນນີ້ຈະເປັນໝູ່ບ້ານທີ່ວ່າເປັນບ້ານຮ້າງ ຍ້າຍມາຢູ່ນີ້ພີ່ນ້ອງ. ບ້ານນີ້ກໍຄືບ້ານຕຸງແຕງນັ້ນເອງເນາະ ເປັນໝູ່ບ້ານເກົ່າແກ່ແລ້ວເດ້. ເພິ່ນວ່າເພິ່ນຍ້າຍມາຢູ່ນີ້ນີ້ປະມານ 3 ປີນີ້ແລ້ວພີ່ນ້ອງເນາະ. ແຕ່ວ່າບ້ານນີ້ກຳລັງພັດທະນາເນາະ ບໍ່ມີໄຟຟ້າເລີຍພີ່ນ້ອງ ບໍ່ມີນ້ຳປະປາເນາະ ແຕ່ຊາວບ້ານເຂົາເຈົ້າຈະໃຊ້ນ້ຳລິນ ແລ້ວກະນ້ຳຫ້ວຍ ແລ້ວກະນ້ຳບາດານພີ່ນ້ອງ. ຢູ່ໃນນີ້ແຫຼະ ບັນຍາກາດໝູ່ບ້ານເພິ່ນພີ່ນ້ອງເອີຍເນາະ. ຄ່ອຍຄ່ຳຍາມແລງມາ ບັນຍາກາດກະຊິດີໄປອີກແບບ. ໂອ້ຍ ເພິ່ນຕັ້ງເຮືອນຕັ້ງຊານນີ້ຢູ່ໃນຫຸບເຂົາອີ່ຫຼີພີ່ນ້ອງເນາະ ຢູ່ໃນຫຸບເຂົາອີ່ຫຼີ. ພຸ້ນ ແນມໄປທາງຫຼັງນີ້ຈະເປັນສາຍພູຫຼວງພີ່ນ້ອງເອີຍ. ທີ່ວ່າສາຍພູຫຼວງ ສາຍພູນີ້ນີ້ແມ່ນຈະຂັ້ນກັບອັນລາວຫວຽດນາມໄດ໋. ໂອ້ ນ້ຳຈະເປັນນ້ຳບາດານພີ່ນ້ອງ ນີ້ເພິ່ນໃຊ້ຢູ່ນີ້ເນາະ ເປັນນ້ຳບາດານນີ້ ຂອງໂຄງການເຂົາເຂົ້າມາຊ່ວຍເຫຼືອ. ນີ້ໆໆ ຈະເປັນນ້ຳແບບຊີ້ພີ່ນ້ອງເນາະ ເປັນນ້ຳບາດານແບບນີ້ແຫຼະ. ຍັງໂຍມເບິ່ງກັນ ມີບໍ່ນ້ຳ? ຍັງມີນ້ຳບໍ່ອີ່ຫຼ້າຢູ່ນີ້? ມີນ້ຳຢູ່ເດ້ ເດ້ໆ ມີນ້ຳຢູ່ພີ່ນ້ອງເອີຍ. ເຈົ້າລະລ້າງຖ້ວຍລ້າງບ່ວງໃຫ້ພໍ່ໃຫ້ແມ່ເນາະ. ຈາແກ້ວ ເອົາ ດຽວລຸງເອົາຂະໜົມໃຫ້ ເອົາ ຈາແກ້ວ ເອົາໄວ້ ຂອບໃຈນີ້ ຂອບໃຈ ໂດຍ. ເຈົ້າລະລ້າງຖ້ວຍລ້າງບ່ວງເນາະ. ເຮືອນເຈົ້າຢູ່ໃສ? ເຮືອນເຈົ້າ ເຮືອນເຈົ້າຫຼັງໃດ? ຫຼັງນີ້ ຫຼັງນີ້ ເຮືອນເຈົ້ານະ. ບໍ່ເຂົ້າໃຈ ບໍ່ເຂົ້າໃຈເນາະ ບໍ່ເຂົ້າໃຈອ້າຍເວົ້າເນາະ ບໍ່ເຂົ້າໃຈພໍ່ເວົ້າ ລຸງເວົ້າ. ເອົາ ເອົາ ລ້າງຖ້ວຍ ລ້າງຖ້ວຍ. ໂອ້ ຝົນມາແລ້ວພີ່ນ້ອງເອີຍເນາະ. ເສັ້ນທາງນີ້ນີ້ແມ່ນເສັ້ນທາງທີ່ວ່າເພິ່ນກຳລັງເຮັດໃໝ່ເນາະ ເສັ້ນທາງທີ່ວ່າເຂົາເຈົ້າຕັດຜ່ານເຂົ້າໄປໃນບ້ານພີ່ນ້ອງເນາະ. ນີ້ແຫຼະເຮືອນຊານຂອງຄົນທີ່ວ່າເຂົາເຈົ້າຍ້າຍມາຢູ່ພີ້ກັນນະພີ່ນ້ອງ. ຫຼັງຈາກທີ່ຍ້າຍອອກມາແຕ່ບ້ານຢູ່ໃນພຸ້ນ ຄືບ້ານຕຸງແຕງທາງໃນພຸ້ນພີ່ນ້ອງ ຍ້າຍອອກມາ ພາກັນອອກມາຢູ່ນີ້ໝົດແຫຼະເນາະ. ບາດອອກມາຢູ່ນີ້ນີ້ ເຂົາຈະເຮັດເປັນເຂດເຮືອນຊານໃຜມັນເດ້ພີ່ນ້ອງເນາະ. ເຂົາຈະເຮັດອ້ອມຮົ້ວໄວ້ນີ້ ຮົ້ວນີ້ກໍຄືເອົາໄມ້ໄຜ່ແຫຼະມາຂັດໆໆໄວ້ເນາະ ເຮືອນໃຜເຮືອນມັນ. ໂອ້ຍ ເຕັມພີ່ນ້ອງເອີຍເນາະ ເຕັມໝົດແລ້ວ. ອັນນີ້ເຂົາຮ້ອງບ້ານຫຍັງອັນນີ້ນະ? ບ້ານຕຸງແຕງ. ບ້ານຕຸງແຕງ. ແມ່ນ ບ້ານຕຸງແຕງທີ່ວ່າເຂົາຍ້າຍມາທາງໃນພຸ້ນແມ່ນບໍ່? ແມ່ນແລ້ວ. ໂອ້ ໂຕນັ້ນເປັນຮ້າງ ຮ້າງແລ້ວບໍ່ໂຕນັ້ນ? ຍັງ. ຍັງ ຍັງໄປນອນຢູ່ບໍ່? ຍັງມີຄົນໄປນອນບໍ່? ບໍ່. ແຕ່ວ່າເຮັດຮີດເຮັດຢູ່ພຸ້ນແມ່ນບໍ່? ແມ່ນໆ. ໄປເຮັດຮີດຢູ່ພຸ້ນພີ່ນ້ອງ. ມື້ໃດເຂົາເຈົ້າຊິມ້າງອອກມາ? ຍັງບໍ່ທັນໄດ້ຮູ້ຄືກັນ. ຍັງບໍ່ທັນຮູ້ຄືກັນ. ແມ່ນ. ໂອ້ ຖ້າວ່າມີແຕ່ງງານ ມີເຮັດຮີດກິນງະຕ່າງໆ ແລ້ວໄປເຮັດຢູ່ພຸ້ນໝົດ. ແມ່ນໆ. ໄດ້ໄປນອນບໍ່ຕອນເຮັດຮີດ? ນອນແຫຼະ ຕ້ອງນອນປະມານສອງຄືນສາມຄືນ. ແຕ່ງງານຄືກັນ ເອົາຜົວຄືກັນ? ແມ່ນ. ຢູ່ພຸ້ນເລີຍ. ແຕ່ວ່າແຕ່ງແກ້ຮີດຄອງປະເພນີຂອງເຮົາ ແຕ່ງແລ້ວຂຶ້ນມາພີ້. ມາພີ້ ໄປຢູ່ແຕ່ເຈົ້າບ່າວກັບເຈົ້າສາວບໍ່ ໄປຢູ່ພຸ້ນ? ຖ້າວ່າແຕ່ງ ແກ້ແລ້ວກໍເຈົ້າບ່າວສາວກໍຂຶ້ນມາພີ້ຄືກັນ. ແຕ່ວ່າຕອນໄປນອນນີ້ຊະ ພີ່ນ້ອງມີໄປນອນນຳບໍ່? ມີພີ່ນ້ອງ. ໂອ້ ມັນງຽບເດ້ເນາະ ທາງນັ້ນເນາະ. ມັນບໍ່ມີຄົນ. ມັນເປັນຕາຢ້ານເນາະ. ມັນຮົກແຫຼະ. ເປັນຫຍັງເຂົາຈຶ່ງອອກມາຢູ່ພີ້ຊະ? ມັນບໍ່ ແບບວ່າສະຖານທີ່ມັນແຄບ. ໂອ້ ກັບມັນເຂົ້າໄປຍາກ. ແມ່ນ. ຍາມ ຝົນຕົກລົງມາມັນກໍ ອອກບໍ່ໄດ້ ຊື້ເຂົ້າຊື້ນ້ຳກໍບໍ່ໄດ້. ໂອ້ ເຂົາເລີຍໃຫ້ອອກມາຢູ່ພີ້ບາດນີ້. ແມ່ນ. ເອົາ ນີ້ຄືເຫດຜົນພີ່ນ້ອງທີ່ວ່າຊາວບ້ານເຂົາເຈົ້າຍ້າຍອອກມາຢູ່ນີ້ ແມ່ນ ເນາະ ຈາກບ້ານຮ້າງ. ຂອບມຸກຂອບໃຈ. ໂດຍໆ. ເອົາ ຍ່າງເບິ່ງບັນຍາກາດຍາມແລງກ່ອນພີ່ນ້ອງເອີຍ. ຝົນກໍລິນມາແລ້ວແຫຼະ ພຸ້ນ ເຮືອນຊານເພິ່ນນີ້ ໂອ້ຍ ຢູ່ຕາມຕີນພູແບບຊີ້ໄປເລີຍເນາະ. ບັນຍາກາດເຮືອນ ບັນຍາກາດຊານເພິ່ນນີ້ຄັກພີ່ນ້ອງ. ໂຕ ທາງຫຼັງນີ້ກໍຝົນເດ້ ຕົກລົງມານະ ຝົນປ່ອຍໆນີ້ແມ່ນເລີຍ. ທາງນີ້ມາແຕ່ໄຮ່ກໍມາຕຳເຂົ້າອີກພີ່ນ້ອງເນາະ ບໍ່ໄດ້ງ່າຍກວ່າຈະໄດ້ກິນເຂົ້າ. ຢູ່ທາງນີ້ບໍ່ມີໄຟຟ້າ ຊາວບ້ານເຂົາເວລາເຂົາມາເຂົາຕ້ອງໄດ້ຕຳເອົາ. ສະບາຍດີ ໄປໃສ? ເຮືອນພີ່ນ້ອງ. ໂອ້ຍ ຝົນຕົກແລ້ວພີ່ນ້ອງເອີຍ. ເວລາເຂົາອອກມາຢູ່ພີ້ ເຂົາກໍປູກຝັງຄືກັນໄດ໋ພີ່ນ້ອງເນາະ ປູກຝັງຄືກັນ ຄືປູກອັນນີ້ ປູກມັນຕົ້ນເນາະ ປູກມັນຕົ້ນ. ເຂົາອອກມານີ້ ເຂົາຈະເຮັດອັນນັ້ນໄວ້ເນາະ ເຮັດຮົ້ວໄວ້ ແຕ່ລະຫຼັງຄາເຮືອນຈະມີຮົ້ວເລີຍ ອ້ອມໄວ້ແບບຊີ້ແຫຼະ. ໜອງຢູ່ຂ້າງໜ້ານີ້ ແຕ່ກ່ອນມັນຈະເປັນຂຸມລະເບີດພີ່ນ້ອງເນາະ ໜອງຢູ່ຂ້າງໜ້າແບບຊີ້ນີ້ ນີ້ ມັນຈະເປັນຂຸມລະເບີດ. ຫຼັງຈາກທີ່ວ່າຊາວບ້ານເຂົາມາຢູ່ແລ້ວ ເຂົາເຈົ້າກໍຂຸດ ຂຸດໃຫ້ມັນກວ້າງຂຶ້ນເນາະ ຂຸດໃຫ້ມັນກວ້າງຂຶ້ນ ໃຫ້ກາຍເປັນວັງລ້ຽງປາພີ່ນ້ອງ. ອັນນີ້ມາແຕ່ໂຮມເດີບໍ່? ມາແຕ່ໂຮມເດີ. ມາແຕ່ອາບນ້ຳ. ເອົ້າ ຝົນກໍຕົກມາແລ້ວພີ່ນ້ອງເອີຍ. ທຳອິດກໍຄິດວ່າຈະມາຖ່າຍບັນຍາກາດຍາມແລງ ກິດຈະກຳຕ່າງໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ອາດຈະໄດ້ແຕ່ບັນຍາກາດເຮືອນຊານເພິ່ນເນາະ ເພາະວ່າຊາວບ້ານເພິ່ນເຂົາຂຶ້ນເຮືອນໝົດແລ້ວ. ຝົນມາພີ່ນ້ອງ ພຸ້ນເນາະ ຝົນມາແລ້ວພຸ້ນ. ຍ່າງເລາະໆໄປຕໍ່ພີ່ນ້ອງເອີຍເນາະ. ໄປໄດ້ບໍ່ເສັ້ນນີ້? ໄປເລື້ອຍໆ ເບິ່ງຖະໜົນຫົນທາງເພິ່ນໃນໝູ່ບ້ານ. ໂອ້ ໂຕນີ້ເພິ່ນກຳລັງແປງເດ້ ຍັງບໍ່ທັນໄດ້ແລ້ວເນາະ ກຳລັງແປງ ຍັງບໍ່ທັນໄດ້ແລ້ວຊ້ຳ. ນີ້ແຫຼະເຮືອນຊານເຂົາເຈົ້າເນາະ ເຂົາກໍຍ້າຍມາຢູ່ນີ້ກໍຢູ່ຫຼາຍຄົນເຕີບເດ້ພີ່ນ້ອງເອີຍເນາະ. ອອກມາຢູ່ໝົດບ້ານ ອອກມາຢູ່ 3 ປີເປັນທີ່ຮຽບຮ້ອຍ ແລ້ວກໍບາງຄົນກໍຈັດສັນເຮືອນຕົວເອງ ເຮັດເຮືອນເຮັດຊານເປັນເຮືອນໄມ້ໝົດເນາະ ບາງຄົນກໍຍັງບໍ່ໄດ້ພີ່ນ້ອງ. ສະບາຍດີ ສະບາຍດີ. ເຈົ້າຊິໄປໃສ? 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 ເອົ້າ ອ້າຍ ມາແຕ່ຮຽນບໍ່? ໂດຍ. ໂອ້ ເຈົ້າຄືບໍ່ຊົນຝົນກ່ອນ ຝົນຕົກ. ເຮືອນຢູ່ໃສ? ເພິ່ນມາແຕ່ຮຽນພີ່ນ້ອງເອີຍ. ໂອ້ ຕຳເຂົ້າແລ້ວທາງນີ້ເນາະ. ຖືວ່າແຂງແຮງຂະໜາດເນາະ ຜູ້ຍິງໃນຊົນເຜົ່ານີ້ ໄປໄຮ່ໄປສວນມາແລ້ວ ແລ້ວກໍມາຕຳເຂົ້າອີກເນາະ ມາແຕ່ໄຮ່ແລ້ວກໍຕຳເຂົ້າອີກເນາະ. ອັນນີ້ແລ້ວແລ້ວບໍ່? ໂອ້ ມາຜັດບາດນີ້. ນີ້ແຫຼະໜ້າທີ່ຂອງຜູ້ຍິງໂດຍສະເພາະເລີຍພີ່ນ້ອງເອີຍເນາະ ຢູ່ໃນເຂດຊົນເຜົ່າ. ເອົາ ຜັດເລີຍ ຜັດເລີຍ ເອົາ ຢ້ານຖືກບໍ່ໂໜດໄດ໋ນີ້. ເອົາເຂົ້າໄຮ່ມາຕາກພີ່ນ້ອງ ຕາກແດດໄວ້ແລ້ວ ຍາມແລງເນາະ ຕາກໄວ້ແຕ່ຕອນເຊົ້າພີ່ນ້ອງເອີຍເນາະ. ແລ້ວກໍໄປເຮັດວຽກ ໄປໄຮ່ໄປສວນ ຫຼັງຈາກໄປໄຮ່ໄປສວນມາປຶບ ກໍພາກັນມາຕຳເຂົ້າບາດນີ້ເນາະ. ຜູ້ຍິງໃດ໋ ຜູ້ຍິງໃນຊົນເຜົ່າເຮົາເນາະ ຕຳເຂົ້າແລ້ວ ແລ້ວກໍໄປໜຶ້ງ ໄປເຮັດວຽກເຮືອນວຽກຊານຕ່າງໆ. ໜ້າທີ່ຈັ່ງຊີ້ນີ້ ຜູ້ເປັນຜູ້ຍິງ ລູກຜູ້ຍິງອາຍຸຍັງນ້ອຍໆ ປະມານ 10 ປີຂຶ້ນ ຫຼືວ່າ 5 ປີຂຶ້ນ ບາງຄອບຄົວພີ່ນ້ອງ ເຂົາກໍຈະໄດ້ສອນລູກເຂົາໃຫ້ຮູ້ຈັກເຮັດວຽກເນາະ ເພາະວ່າແຕ່ງງານໄປຈຶ່ງຈະຮຽນຮູ້ ເພາະວ່າໄປຢູ່ນຳຜົວນີ້ ໜ້າທີ່ຕົວນີ້ຈະເປັນຂອງເມຍໂດຍສະເພາະເລີຍ ຈະໄດ້ໄປເຮັດແທນຍ່າ. ຫຼັງຈາກຕຳແລ້ວ ຜັດຮຽບຮ້ອຍ ກໍຈະໄດ້ເຂົ້າເປັນແບບຊີ້. ໃສ່ກະປ໋ອງໄວ້ ນີ້ ແລ້ວກໍໃສ່ສອບແບບຊີ້ໄວ້. ກໍບໍ່ໄດ້ງ່າຍກ່ອນຊິໄດ້ກິນເຂົ້າເນາະ. ຍາກຂະໜາດນີ້ພີ່ນ້ອງເອີຍ. ໂອ້ ບໍ່ໄດ້ງ່າຍໄດ໋ພີ່ນ້ອງ. ທາງນີ້ແລ້ວແລ້ວ ທາງນີ້ເນາະ ທາງນີ້ແລ້ວແລ້ວ. ໂຕເສດເຫຼືອນີ້ເຂົາຈະເອົາໄປເກືອໄກ່ ເປັນເຂົ້າປາຍເດ້ ບໍ່ ເຂົ້າປາຍນ້ອຍໆນີ້ແມ່ນ ເປັນເຂົ້າປາຍ. ສະບາຍດີ ສະບາຍດີພໍ່ເອີຍ. ໂອ້ ອາເປະ ອາເປະຫຍັງນີ້ນະ? ພາສາທາງພໍ່ນີ້ ພາສາປາໂກະນະ. ເປະຕັງກັບ ເປະຕັງກັບ. ເຮົາເວົ້າຖືກບໍ່? ຖືກ. ເປະຫຍັງເກາະ? ເປະຕັງກັບ ເປະຕັງກັບ. ຖ້າວ່າເປັນທາງບ້ານເຮົາຄືໝາກກ້ວຍພີ່ນ້ອງ ໝາກກ້ວຍອັນນັ້ນ ໝາກກ້ວຍ ກ້ວຍນ້ອຍ ໝາກກ້ວຍອັນມືນາງຫັ້ນນະ. ມາຕະກ້ວຍເນາະ. ແຊບບໍ່ກ້ວຍນີ້? ແຊບ. ຈ້າບໍ່? ເອີ ຈ້າ. ໂອ້ ຍັງບໍ່ທັນສຸກເນາະ. ຍັງບໍ່ທັນສຸກ. ມັນ ກຳລັງແກ່ ກຳລັງແກ່. ເອີ ແປວ່າໃຫຍ່ໄດ້ຊ່ຳນີ້ໝາກກ້ວຍນີ້. ໝົດເທົ່ານີ້ແລ້ວນີ້. ເອີ ຊິເຮັດແນວໃດນີ້? ໃຊ້ຂອງກະໃຊ້ກະສອບນີ້. ໂອ້ ບົ່ມໄວ້ ບົ່ມໄວ້ ອັນສຸກມາຈະກິນ. ໂອ້ ສຸກມາແລ້ວກໍກິນ ຈ້າເນາະ. ຈ້າ. ເອີ ເອົາ ໝາກກ້ວຍນີ້ ບົ່ມໄວ້ໃສ່ກະສອບເນາະ. ໝາກກ້ວຍນີ້ຄືໝາກກ້ວຍມືນາງທາງບ້ານເຮົາ ແຕ່ວ່າທາງບ້ານພໍ່ເພິ່ນຈະຮ້ອງວ່າໝາກກ້ວຍຫຍັງເກາະ? ກ້ວຍຕັງກັບ ກ້ວຍຕັງກັບ. ໂອ້ ໝາກກ້ວຍຕັງກັບ ແປເປັນລາວແນວໃດ? ເປັນ ກ້ວຍອີຫຍັງຫວາ? ກ້ວຍຫຍັງຫວາ? ກ້ວຍມືນາງບໍ? ບໍ່ຮູ້ຄືກັນ. ກ້ວຍຊູຂຽວ ກ້ວຍນ້ອຍໆ ເມືອງລາວກໍມີ ກ້ວຍນ້ອຍໆ. ມີເປັນຍາວໆແບບຊີ້ ມີຄືກັນ. ກ້ວຍຫຍັງ? ແຕ່ວ່າບ້ານເຮົາຈະຮ້ອງແບບຊີ້ນີ້ ກ້ວຍມືນາງ. ກ້ວຍມືນາງບໍ? ກ້ວຍມືນາງ. ໂອ້ ທາງອັນທາງໃຕ້ເຂົາຮ້ອງ ແມ່ນ ຢາກຄືມືຄົນ. ເອີ ມັນເປັນນ້ອຍໆ ນ້ອຍໆແບບຊີ້ ສວຍໆແບບຊີ້ ເຂົາຈະຮ້ອງກ້ວຍມືນາງ. ແຕ່ວ່າທາງບ້ານເພິ່ນນີ້ ພາສາເພິ່ນຈະຮ້ອງວ່າໝາກກ້ວຍຕັງກັບ. ກ້ວຍຕັງກັບ ເປະຕັງກັບ. ເອົາ ເພິ່ນຊິໄວ້ບົ່ມ ບົ່ມແລ້ວກໍ ບາດມັນສຸກກໍຈຶ່ງກິນ ເພິ່ນວ່າເດ້ພີ່ນ້ອງ. ແຊບ ໝາກກ້ວຍນີ້ແຊບ ບ່າວໂນດເຄີຍກິນຢູ່. ຊາວບ້ານເຂົາເຈົ້າຢູ່ທາງບ້ານຕາລຸງ ເຂົາເຄີຍເອົາໃຫ້ບ່າວໂນດກິນຕອນນັ້ນ ແຊບອີ່ຫຼີພີ່ນ້ອງ ກ້ວຍ. ຂອບອົກຂອບໃຈເດີພໍ່ເດີ. ສະບາຍດີ ສະບາຍດີ. ໂອ້ ອັນນີ້ອາໄກ່ ອາໄກ່ ລູກ ລູກ ລູກເພິ່ນ ຜູ້ຊາຍຫຼືຜູ້ຍິງ? ຜູ້ຍິງບໍ? ໂອ້ ອາໄກ່ ອາໄກ່ ອາໄກ່ກອນ ອາໄກ່ກັນ ອາໄກ່ອາກອນ ອາໄກ່ກອນ ອາໄກ່ກັນບໍ? ອາໄກ່ກັນ ຜູ້ຍິງລະອາໄກ່ກັນ. ເອີ ອັນນີ້ລູກສາວເພິ່ນພີ່ນ້ອງ ອາຍຸຈັກເດືອນແລ້ວ ຈັກປີແລ້ວ? ນະຈອມ ປີໜຶ່ງ 1 ປີ. ເອີ ເຮືອນນີ້ຢູ່ກັນຈັກຄົນ? ເຮືອນເຈົ້ານີ້ ຫ້າຄົນ ຫ້າຄົນ. ເອີ ມີລູກຈັກຄົນແລ້ວ? ຫ້າ ຫ້າຄົນ ທັງພໍ່ທັງແມ່ພໍດີແປດຄົນ ເຈັດຄົນ ຫົກຄົນ. ໂອ້ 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 ອັນນີ້ຄືວາງແຕ່ງຢູ່ຄົວກິນເພິ່ນໄດ໋ພີ່ນ້ອງເນາະ ເປັນຂີ້ຕາໄຟ ອັນນີ້ນີ້ເປັນຂີ້ຕາໄຟເພິ່ນ ນີ້ ຢູ່ໃນຊົນເຜົ່າເຮົາ ຫຼືວ່າຢູ່ໃນເຂດຊົນນະບົດເຮົານີ້ ເພິ່ນຈະຫິ້ງ ເຮັດຫິ້ງຕາກເຄື່ອງໄວ້ເນາະ ເວລາຊ່ວງຝົນຕົກແຮງໆ ກະເຂົ້າຕາກບໍ່ໄດ້ກະມາຕາກຢູ່ນີ້ເນາະ ເຂົ້າຕາກບໍ່ໄດ້ກະມາຕາກຢູ່ນີ້ ຊີ້ນກະຕາກຢູ່ນີ້ພີ່ນ້ອງ ນີ້ເຄື່ອງປູກຂອງຝັງຕ່າງໆ ເພິ່ນຕາກໄວ້ຢູ່ນີ້ໝົດເລີຍເນາະ ເຄື່ອງໃຊ້ຕ່າງໆ ໃນເຮືອນຄົວເພິ່ນເນາະ ອັນນີ້ຈະເປັນເຮືອນຄົວ. ເອີ ອັນນີ້ຄືຫ້ອງນອນເພິ່ນ ນີ້ຫ້ອງນອນເພິ່ນຈະເປັນແບບນີ້ເນາະ ແຕ່ວ່າບ່າວໂນດເອົາເຂົ້າໄປຖ່າຍບໍ່ໄດ້ເດີພີ່ນ້ອງ ຕົວນີ້ເປັນສິດສ່ວນໂຕຂອງເພິ່ນເນາະ ມີແຕ່ວ່າຊິຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງແບບຊີ້ແຫຼະເນາະ ວິຖີຊີວິດຂອງຄົນໃນຊົນເຜົ່າເຮົາ ຫຼືວ່າຄົນໃນເຂດຊົນນະບົດ ບາງຄອບຄົວກະຮັ່ງມີ ເປັນເຮືອນຫຼັງບັກໃຫຍ່ ເປັນເຮືອນໄມ້ ບາງຄອບຄົວກະຄືເຫັນພີ່ນ້ອງເອີຍເນາະ ບໍ່ມີຊັບສິນກະມີຊ່ຳນີ້. ໂອ້ ເປົ່າເອົາຊີ້ເລີຍເນາະ ໃສ່ແນວເຄື່ອງເປົ່າແບບນີ້ເລີຍ ນີ້ເຫັນບໍ່? ເອີ ລຸກແລ້ວບາດນີ້. ຂອບໃຈເດີ. ລູກເຈົ້າບໍ່ນີ້ນະ? ເອີ ຈັກ ຜູ້ຍິງເນາະ? ຜູ້ຍິງ. ອາຍຸເຈົ້າຈັກປີແລ້ວລະ? ໄດ້ແລ້ວ 5-6 ປີ 5-6 ປີແລ້ວ. ອ່ະ ຈ່າແກ້ວ ຂອບໃຈ ຂອບໃຈ ອັງເກີ ຂອບໃຈ ຂອບໃຈ. ອັນນີ້ຍັງໄປໂຮງຮຽນບໍ່? ເອີ ເອີ ປະມານ 5 ປີໄປໂຮງຮຽນ ຕັດຜົມສັ້ນເລີຍເນາະ. ຜູ້ຍິງເດ້ພີ່ນ້ອງ ບໍ່ແມ່ນຜູ້ຊາຍ. ເຈົ້າອາຍຸຈັກປີແລ້ວ? ອັນນີ້ລູກຊາຍບໍ່? ຈັກປີແລ້ວເຈົ້າ? 12 12 ປີ ຮຽນຢູ່ ປໍໃດລະ? ມ.5 ປ.5 ເອີ ຮຽນຢູ່ ຂ້າຍມື້ຮຽນ. ເອີ ເຈົ້າມາແຕ່ຮຽນແມ່ນບໍ່? ເອີ ເຈົ້າເລີກໂຮງຮຽນແລ້ວ. ເອີ ປ.5 ແລ້ວພີ່ນ້ອງ ຮຽນຢູ່ ປ.5 ແລ້ວເນາະ. ເຮັດໄດ້ ເອົາ ຂອບໃຈແລ້ວວ່າ ຂອບໃຈ ເຮັດ ໄປໂຮງຮຽນຕ້ອງຮູ້ຈັກຂອບໃຈ ລູກຊາຍບໍ? ລູກພຸ້ນ ທາງນັ້ນເດີ ໃຫ້ເມຍຈະນຳ ເອົາ ເມືອປາກ່ອນ ເມືອປາກ່ອນ ພີ່ນ້ອງເອີຍເນາະ EP ນີ້ກະໄດ້ພາພໍ່ແມ່ພີ່ນ້ອງມາຢ້ຽມຢາມ ຫຼືວ່າມາຫຼິ້ນໃນໝູ່ບ້ານຕຸງແຕງ ພີ່ນ້ອງ. ແຕ່ສະໄໝກ່ອນໝູ່ບ້ານເພິ່ນນີ້ຈະບໍ່ແມ່ນໝູ່ບ້ານຕຸງແຕງຢູ່ຫວ່າງນີ້ ພີ່ນ້ອງເນາະ ຈະເປັນດິນເປົ່າວ່າງສຳລັບທີ່ວ່າເຂົາເຈົ້າຈັດສັນໃຫ້ຊາວບ້ານເຂົ້າມາຢູ່. ແຕ່ກ່ອນບ້ານຕຸງແຕງນີ້ຈະຢູ່ໃນພຸ້ນ ພີ່ນ້ອງເນາະ ຈະເປັນບ້ານຮ້າງເນາະ ຈະເປັນບ້ານຮ້າງ ແລະ ຊ່ວງ 3 ປີຫຼັງມານີ້ແຫຼະ ຊາວບ້ານເຂົາເຈົ້າຍ້າຍມາຢູ່ພີ້. ຍ້ອນສາເຫດທີ່ວ່າເຂົາຍ້າຍອອກມາກໍຄື ເວລາຊ່ວງຝົນຕົກເນາະ ລະດູຝົນ ເຂົ້າບໍ່ໄດ້ ອອກບໍ່ໄດ້ ໄປຫາຊື້ຢູ່ຊື້ກິນກໍບໍ່ໄດ້ ແລ້ວກໍນ້ຳກໍຈະມັກຖ້ວມເນາະ ດິນຖະຫຼົ່ມ ເພິ່ນກໍເລີຍວ່າ ທາງລັດເນາະ ເພິ່ນກໍເລີຍວ່າພາກັນຍ້າຍອອກມາຢູ່ນີ້ ພີ່ນ້ອງເນາະ ກໍກາຍເປັນບ້ານຕຸງແຕງໃນປັດຈຸບັນນີ້ແຫຼະ ພີ່ນ້ອງເນາະ. ຖ້າວ່າໃຜຫຼາຍໆຄົນຖາມວ່າ ບ້ານຮ້າງນະ ເວລາເຂົາຍ້າຍເຂົາມາຢູ່ໃສ ເຂົາມາຢູ່ນີ້ແຫຼະ ພີ່ນ້ອງເນາະ ຢູ່ຕາມເສັ້ນທາງທີ່ວ່າຈະໄປເມືອງສະໝວຍນັ້ນເອງເນາະ. ໝູ່ບ້ານຈະເປັນໝູ່ບ້ານຊົນເຜົ່າປະໂກະກະໂດ ພີ່ນ້ອງ ທີ່ວ່າເພິ່ນຢູ່ລວມກັນໄປ ກຳລັງພັດທະນາເລີຍເນາະ ເສັ້ນທາງກໍກຳລັງເຮັດໃໝ່ ແລ້ວກະເສົາໄຟກຳລັງເອົາເຂົ້າ ພີ່ນ້ອງ. ອາດປີ 2 ປີຂ້າງໜ້ານີ້ ບ້ານມັນກະຊິຢູ່ສະດວກສະບາຍແລ້ວແຫຼະເນາະ ຈະມີໄຟຟ້າໃຊ້ ຈະມີນ້ຳລິນໃຊ້ເນາະ ແຕ່ຊ່ວງນີ້ເພິ່ນກະໃຊ້ ໃຕ້ໄຟໂຊລາເຊວໄປກ່ອນ ພີ່ນ້ອງ ແລ້ວກະໃຊ້ນ້ຳບາດານໄປກ່ອນເນາະ. ເອົ້າ EP ນີ້ກະຊິມີປະມານນີ້ ພີ່ນ້ອງ ທີ່ວ່າບ່າວໂນດກັບບ່າວຄຸຍໄດ້ພາພໍ່ແມ່ພີ່ນ້ອງມາ ຕ້ອງຂໍຂອບອົກຂອບໃຈໝົດທຸກຄົນທີ່ເຂົ້າມາຕິດຕາມຮັບຊົມເດີ ພີ່ນ້ອງ. ບາຍບາຍ ເຈີກັນ EP ໜ້າ ບາຍບາຍ.